ມື້ນີ້ກິນເສສວນນຳກັນເດີ. ໂດຍ. ຄັນຮອດ 18 ປີນີ້ແຮງ ສະບາຍດີ ສູງກວ່ານີ້ເນາະ ທັງສູງທັງໃຫຍ່ ຂາວ ປູກເຂົ້າ ປູກເຂົ້າ ປູກອີ່ຫຍັງນີ້ ປູກມັນຕົ້ນບໍ່? ບໍ່ ບໍ່ປູກ ປູກສາລີ ສະລອຍ ໝາກແຕງ ໝາກແຕງ. ນີ້ບໍ່ ພີ່ຊາຍຫຼືບໍ່? ຊາຍຈ້ະ. ປະໂຫຍກໜຶ່ງ. ນີ້ນຳພໍ່ແມ່ບໍ່? ໜັງສືຜ່ານແດນນະ ຮູ້ບໍ່? ອັນປຶ້ມອັນນ້ອຍໆ ດຳໆ ຕອນນັ້ນກໍຢູ່ ມ.7 ເນາະ ຍັງບໍ່ທັນເສັງ ກໍເສັງອາທິດໜ້າບໍ່? ວັນທີຫຍັງ? ວັນທີ 17 17 ເດືອນ 6. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍເນາະ. ມື້ນີ້ກະຊິມາລວມຕົວນາງເອກຊ່ອງບ່າວນຶກອີກແລ້ວທຸກຄົນເນາະ ມາກິນເສສວນນຳກັນຄືເກົ່າເນາະ ຄືມື້ນັ້ນພີ່ນ້ອງເນາະ. ມື້ນີ້ເຈລີກະຊື້ເສສວນມາລ້ຽງນ້ອງໆເພິ່ນຄືເກົ່າເນາະ. ມື້ນີ້ກໍຊື້ມາຫຼາຍກວ່າມື້ນັ້ນເນາະ ເພາະວ່າມີນາງເອກຫຼາຍຄົນເດ້ເນາະ ມີນ້ອງປາເຢັງ ແລະ ນ້ອງລາແທ້ໄປຮັບຈ້າງແລ້ວບໍ່ຢູ່ຊ້ຳ ເສຍດາຍນ້ອງລາບໍ່ຢູ່ເນາະ ມີແຕ່ນ້ອງປາເຢັງ ນ້ອງປາຍົງ ນ້ອງດວງໃຈ ນ້ອງປາຈີ ແລ້ວກໍມີອີກຜູ້ໜຶ່ງເນາະ ນາງເອກໃໝ່ ນ້ອງຊົງບໍ ຊື່ນ້ອງຊົງເນາະ. ນີ້ນາງເອກເບີໜຶ່ງ ສະບາຍດີປາຍົງ. ສະບາຍດີ. ນີ້ ເຊົາລີ ເຈລີລ້ຽງນ້ອງໆອີກຄືເກົ່າ. ເບິ່ງ ມີຫຍັງແດ່? ນ້ຳຕານບໍ່ມີເທື່ອບໍ? ນີ້ຊື້ນ້ຳຕານມາ ຊື້ແຈ່ວມາເດ້ ຊື້ມາຫຼາຍກວ່າມື້ນັ້ນເດ້. ຊື້ມາ 400,000 ປາຍພຸ້ນ. ເພາະມື້ນີ້ຊື້ມາໝົດ 400,000 ປາຍພຸ້ນ. ມື້ນີ້ຈັດໜັກຈັດເຕັມເລີຍເດີ. ຕີນໄກ່ກໍ 2 ໂລພຸ້ນ. ເອົາຕີນໄກ່ກໍ 2 ໂລ. ໂອ້ໂຫ ຫຼາຍຄົນເດ້ ເອີຍຕາຕູນ ເອີຍປາເຢັງເດ້. ເສຍດາຍເວລາບໍ່ຢູ່. ຍັງວ່າເວລາບໍ່ຢູ່ຊ້ຳ ແມ່ນ້ອງປາຍົງກໍບໍ່ຢູ່. ແມ່ນ. ໄປຫາເງິນຊ້ຳເນາະ. ໝູ່ຜູ້ທີ່ຢູ່ເຮືອນດວງໃຈວ່າຊິມານຳ ມານຳ. ເອົາມາເບິ່ງອັນຜູ້ສາວ ຜູ້ສາວໃໝ່ມາກ່ອນ. ອາປົງ ສະບາຍດີ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ນາງເອກໃໝ່ມາແລ້ວບັດນີ້ ນາງເອກມາ. ຊື່ວ່າຈັ່ງໃດກໍ? ນ້ອງຊື່ວ່າຈັ່ງໃດ? ນ້ອງປາຊົງເດີ ເຫັນບໍ່? ນ້ອງປາຊົງຄົນງາມ. ຈັກປີແລ້ວນ້ອງປາຊົງ? 15. 15 ປີ. ເຂົ້າມາໃນມັນອັນນັ້ນຮ້ອນ. ນ້ອງຊົງເຂົ້າໂຮງຮຽນຢູ່ບໍ່? ອອກແລ້ວ. ຜູ້ງາມແທ້ ຜູ້ເປັນຄົນສູງອີກເນາະ. ເບິ່ງ ມາສຳພາດນາງເອກໃໝ່ກ່ອນ. ເທີ ຜູ້ສູງເນາະ ສູງກວ່າອ້າຍຊ້ຳເນາະ. ຮູ້ອ້າຍບໍ່? ອ້າຍຊື່ຫຍັງ? ບໍ່ຮູ້ຊື່. ບໍ່ຮູ້ຊື່ເນາະ. ເຫັນຢູ່ ເຫັນຢູ່ໃນເຟສເນາະ ເຫັນອ້າຍຖ່າຍໄປປາຍົງ. ບໍ່ແມ່ນໃດ ປາຍົງຍັງເປັນນ້ອງຢູ່. ນ້ອງປາຍົງ ຖ່າຍນ້ອງປາຍົງຢູ່. ນ້ອງປາຊົງເນາະ. ແລ້ວກໍເຫັນຄັ້ງແລກເລີຍເນາະ. ໂອ້ ຜູ້ສູງເລີຍເນາະ ສູງກວ່າອ້າຍຊ້ຳຕິ. ຫຼືວ່າແມ່ນສູງກວ່າອ້າຍຊ້ຳເນາະ. ໂອ້ຍ ເກືອບກໍສູງເລີຍ. ຮະ? ອ້າຍສູງກວ່າໜ້ອຍໜຶ່ງ. ສູງກວ່າໜ້ອຍໜຶ່ງເນາະ. ບໍ່ນາ ເບິ່ງເດີ ໄປລີສະໜາມບໍ່? ເບິ່ງເດີ ສູງກວ່າໜ້ອຍໜຶ່ງເນາະ. ຜູ້ງາມພີ່ນ້ອງເນາະ. ນ້ອງປາຊົງບໍ່ເຂົ້າໂຮງຮຽນເນາະ? ເຂົ້າຮອດ ປໍຫຍັງ? ມໍຫຍັງ? ມໍ 3. ມໍ 3 ບໍ່? ໂອເຄ ມື້ນີ້ກິນເສສວນນຳກັນເດີ. ໂດຍ. ສະບາຍດີສາວລີ. ສະບາຍດີ. ເອົາ ເດັດຜັກ ນ້ອງປາຍົງ ນ້ອງປາຍົງຕົ້ມເຂົ້າ. ຳເຂົ້າເຈົ້າ. ນ້ອງປາຈີກໍມາມື້ນີ້ເນາະ ເມື່ອວານນີ້ກໍໄປຫຼິ້ນນຳນ້ອງປາຈີ. ນ້ອງປາຈີຍັງບໍ່ໄດ້ໄປວຽງເທື່ອ. ໂອ້ ບໍ່ໄດ້ຊິກຂະໜົມເອົາໃຫ້ປາຍົງ ປາປຸງ. ບໍ່ມີໃຜໄດ້ຊິກ ຊິກໄໝ? ບໍ່ມີໃຜໄດ້ຈັບກ້ອງ. ນ້ອງດວງໃຈກັບນ້ອງປາຊົງນີ້ ຄືອັນຝາແຝດນະເນາະ ໜ້າຕາຄືກັນຢູ່. ໄປເລີຍ. ງາມຄືກັນນີ້. ຮະ ບໍ່ງາມ? ງາມ. ຄັນຮອດ 18 ປີນີ້ແຮງສູງກວ່ານີ້ເນາະ ທັງສູງທັງໃຫຍ່ ຂາວ. ຮາຈີ ຮະ? ໂທລະສັບຮ້ອນ ໂທລະສັບຮ້ອນ ພາສາມົ້ງວ່າຈັ່ງໃດນະ ນ້ອງປາຊົງ? ຕົງກູ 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 ແມ່ນບໍ່? ຮະ? ສອຕົງກູ ສອຕົງກູ. ຂ້ອຍຮັກເຈົ້າ ເອີ້ນວ່າຈັ່ງໃດ? ຮະ? ຂ້ອຍຮັກເຈົ້າ ຂ້ອຍຮັກເຈົ້າ ພາສາມົ້ງວ່າຈັ່ງໃດ? ກູລູກໍ ກູລູກໍ ແລ້ວຂ້ອຍມັກເຈົ້າເດ? ກູເຍກໍ ກູເຍກໍ. ຂ້ອຍກິນເຂົ້າກັບເຈົ້າ. ໜໍ່ໝໍໂທກໍ ໜໍ່ໝໍນູຕໍ ໂທກໍ ໜໍ່ໝໍຍໍກໍ ແມ່ນບໍ່? ຈໍ ຫຍັງເກາະ? ຈໍ ແມ່ນບໍ່ ຖືກກັນເນາະ ຈໍ ຕໍ ຈໍ ຈໍກໍໄດ້ເນາະ. ໜໍ່ໝໍ ຈໍກໍ ກິນເຂົ້າກັບເຈົ້າຊີ້ເນາະ. ແມ່ນ. ກິນເຂົ້າແຊບຫຼາຍ ຈັ່ງໃດ? ໜໍ່ໝໍກາຫັງ. ຮະ? ໜໍ່ໝໍກາຫັງ. ໜໍ່ໝາ ໜໍ່ໝໍກາຫັງ ແມ່ນບໍ່? ໜໍ່ໝໍກາ ຫັງ. ໜໍ່ໝໍກາຫັງຫໍ ບໍ່ແມ່ນເນາະ. ໜໍ່ໝໍກາຫັງ. ຜັກບົ້ງນີ້ວ່າຈັ່ງໃດ ພາສາມົ້ງ? ຜັກບົ້ງເລີຍເຫ ອ? ຜັກບົ້ງ ຄືກັນ ຄືກັນບໍ່? ຄືກັນ. ອໍ ຜັກບົ້ງຄືກັນເນາະ. ລູກຊີ້ນເດ? ລູກຊີ້ນວ່າຈັ່ງໃດ? ຄືກັນ ຄືກັນ ລູກຊີ້ນຄືກັນເນາະ. ຕີນໄກ່ເດ? ກະເຕີໄກ່. ຮະ? ກະເຕີໄກ່. ກະເຕີໄກ່ ໄກ່ ກະເຕີໄກ່ ກະເຕີໄກ່. ເອົາເດັດ ພໍແລ້ວບໍ່ສ່ຳນີ້? ໃຫ້ເອົາອັນຜັກ ອັນຊື້ຜັກກາດຂາວມານີ້ ຜັກກາດຫໍ່ ຜັກກາດຫໍ່ ກະຫຼ່ຳ. ຢູ່ໃນໝົດເຈ້ຍລະ. ຮະ? ຜັກກາດຂາວ ກາດຂາວ ຢູ່ໃສລີ? ຢູ່ທົ່ງຢາງບໍ່? ເອົາມາເລີຍ ນ້ອງປາຈີ ເຮັດເລີຍ. ເຮັດຖ້າເອື້ອຍປາເຢັງ ເອື້ອຍປາເຢັງກັບເອື້ອຍຕາຕຸນ ຍັງບໍ່ຕອບມາເທື່ອ. ບໍ່ເຄີຍເຫັນນ້ອງປາຊົງ ກໍເລີຍມີແຕ່ຖ່າຍແຕ່ນ້ອງປາຊົງກ່ອນເນາະ. ນ້ອງປາເຢັງ ນ້ອງປາຍົງ ນ້ອງປາຈີ ຖ່າຍຫຼາຍແລ້ວ. ນ້ອງປາຈີກໍຫາກໍຖ່າຍເມື່ອວານນີ້ເດ້ ເພາະມັນຫາກໍຖ່າຍເນາະ ໄດ້ 2 ເດືອນແລ້ວ 3 ເດືອນແລ້ວ ຖ່າຍເມື່ອວານນີ້ 5 ເດືອນແລ້ວ. ຖ່າຍນ້ອງປາຈີເນາະ ຈັກໜ້ອຍຄຽດແຫຼະ. ບໍ່ຄຽດ. ຖ່າຍນ້ອງປາຈີເດ້. ນ້ອງປາຊົງບໍ່ເຂົ້າໂຮງຮຽນແລ້ວເຮັດຫຍັງ? ເຮັດໄຮ່ເຮັດສວນບໍ່? ແມ່ນ. ເຮັດນາບໍ່? ບໍ່ໄດ້ເຮັດ ເຮັດແຕ່ໄຮ່. ເຮັດໄຮ່ປູກຫຍັງ? ປູກເຂົ້າ. ປູກເຂົ້າ ປູກອີ່ຫຍັງແດ່? ປູກມັນຕົ້ນບໍ່? ບໍ່ປູກ. ປູກສາລີ ສາລອຍ ໝາກແຕງ. ໝາກແຕງພາສາມົ້ງວ່າຈັ່ງໃດເກາະ? ອ້າຍລືມແລ້ວ. ອີເນາະ ດີ ດີເນາະ ດີ ດີ. ແຕ່ລະປີໄດ້ຫຼາຍບໍ່ເຂົ້ານະ? ຮະ? ມາແລ້ວບໍ່? ໂອເຄ ໂອເຄ ພໍດີ ພໍດີເຮັດນຳກັນ. ມື້ນີ້ມີເອື້ອຍປາຍົງເດ້ ອ້າຍ ເອື້ອຍປາເຢັງ ເອື້ອຍປາເຢັງກັບເອື້ອຍຕາຕຸນເດ້ ເຮັດນຳກັນ ກິນນຳກັນຫຼາຍຄົນເລີຍເນາະ. ອີກຊ່ອງບໍ່ນຶກ ເຫັນຊ່ອງຢູທູບອ້າຍແລ້ວບໍ່? ບໍ່. ບໍ່ທັນໄດ້ໄປເບິ່ງນະ. ເອົາໂທລະສັບມາບໍ່? ເອົາມາ. ເອົາມາ. ດຽວໄປເບິ່ງຕົວເອງຢູ່ອັນຢູທູບ ເບິ່ງວ່າມັນງາມສ່ຳໃດ. ງາມ ງາມທີ່ສຸດເລີຍ. ແຕ່ລະຄົນງາມມັນແຕກຕ່າງກັນຫັ້ນນະ ງາມຄົນລະແບບ. ນ້ອງປາຈີກໍງາມແບບໜຶ່ງ ນ້ອງປາຍົງກໍງາມແບບໜຶ່ງ ເອື້ອຍລີກໍງາມແບບໜຶ່ງ ນ້ອງດວງໃຈກໍງາມແບບໜຶ່ງ ນ້ອງປາຊົງກໍງາມແບບໜຶ່ງ. ນ້ອງປາຍົງກັບນ້ອງປາຊົງນີ້ ຜູ້ໃດສູງກວ່າກັນນີ້? ສູງຄືກັນບໍ່? ເບິ່ງນີ້ນະ ລອງແທກກັນ ໃຫ້ປາຍົງລອງຢືນກັບ ລອງເບິ່ງກ່ອນນະ. ບໍ່ສູງກໍ ປາຍົງກໍສູງກໍ ເປັນຜູ້ໃຫຍ່ຊື່ໆນະ. ເອຕາຕຸນມາແລ້ວບໍ່? ມາແລ້ວ ຍັງມາ ຍັງ ເມື່ອກີ້ຫາອັນແຮນພັງ ໃຫ້ຜ່ານ ແຍ່ ຄິດວ່າຍາກບໍ່? ເອົາ ຫຍັງກໍ ເອົາ ຊິເອົາໄມ້ຟາດອ້າຍລະ. ພັງ. ມານີ້ຊິຖ່າຍເປັນຊົ່ວໂມງພຸ້ນແຫຼະ. ໂອ້ ຖ່າຍເອື້ອຍລີເນາະ ເອື້ອຍລີຄຽດເດ້. ເອື້ອຍລີກຳລັງເຮັດຫຍັງນີ້? ຮະ? ໃສ່ຮອດດອກ ຜ່າຮອດດອກເນາະ ໃຫ້ເປັນຊິ້ນນ້ອຍໆ ຊິ້ນເລັກໆ ທຸກຄົນເນາະ. ຕີນໄກ່ກໍຊື້ມາ 2 ໂລທຸກຄົນ. ນ້ອງເຫັນອັນເອື້ອຍຕາຕຸນຍ່າງມາບໍ່? ບໍ່. ຮະ? ຂີ່ລົດ ຂີ່ລົດ. ຮະ? ຈັກໜ່ອຍ ເຫັນອັນນ້ອງຕາຕຸນແຊັດມາວ່າ ຫາກໍມາແຕ່ໄຊຍະ ຫາກໍຮອດວ່າຊັ້ນ. ພໍ່ວ່າຫຍັງ? ພໍ່ນ້ອງປາຍົງບໍ່ສະບາຍ ເຈັບທ້ອງເດ້. ອັນກິນຢາເອື້ອຍລາແລ້ວບໍ່? ຢາສະໝຸນໄພນະ. ອ້າຍກໍເດີເອົາມາແລ້ວ ມາ ເອົາມານີ້ເດ້. ບໍ່ໄດ້ກິນເທື່ອບໍ່? ກິນແລ້ວບໍ່ນີ້? ອ້າຍກໍເອົາມາເດ້. ອັນນີ້ມັນຂອງເອື້ອຍປາເຢງເອົາໃຫ້. ໜີບໃສ່ເລີຍ. ລົມນຳນ້ອງປາຍົງກ່ອນ ນ້ອງປາຊົງກ່ອນ. ນຳນ້ອງປາຊົງກ່ອນ. ນ້ອງປາຊົງເຮັດຫຍັງກໍໄປນຳ. ນ້ອງປາຍົງຖ່າຍຫຼາຍແລ້ວ. ທຳຄວາມຮູ້ຈັກກັບນ້ອງຊົງ. ເຮົາເອງກໍບໍ່ໝົດໄດ້ຊິເຈົ້າເນາະ. ເຄີຍມີຄົນມາຖ່າຍຄລິບບໍ່ ນ້ອງປາຊົງ? ບໍ່. ບໍ່ເຄີຍ. ຄັ້ງແລກບໍ່ນີ້? ອ້າຍນຶກມາຖ່າຍຄັ້ງແລກເນາະ. ແມ່ນ. ໂອ້ຍ ແດດເດ້ ແດດຮ້ອນ. ແຕ່ວ່ານ້ອງປາຊົງກໍໄປໄຮ່ທຸກມື້ບໍ່? ໄປທຸກມື້ເລີຍ. ໄປທຸກມື້ເລີຍ? ແມ່ນ. ອໍ ໄປນຳພໍ່ແມ່ບໍ່? ແມ່ນ. ຄືຊິເປັນຄົນດຸໝັ່ນຂະຫຍັນເນາະ ເຮັດວຽກເນາະ. ງາມແບບທຳມະຊາດ ບໍ່ໄດ້ເຕີມ ບໍ່ໄດ້ແຕ່ງອີ່ຫຍັງເນາະ ນ້ອງປາຊົງ. 15 ປີ ເຂົ້າຮຽນຮອດແຕ່ ມ.3 ແລ້ວອອກເນາະ. ແມ່ນ. ເປັນຫຍັງຮຽນບໍ່ໄດ້ບໍ່ ຫຼືຈັ່ງໃດ? ຫຼືວ່າບໍ່ ຕັ້ງບໍ່ຢາກຮຽນ ຫຼືວ່າບໍ່? ແມ່ບໍ່ໃຫ້ຮຽນນະ. ແມ່ບໍ່ໃຫ້ຮຽນ. ແມ່ໃຫ້ເຮັດຫຍັງ? ແມ່ໃຫ້ອອກມາເຮັດໄຮ່ນຳບໍ່ ຫຼືຈັ່ງໃດ? ແມ່ນ. ອໍ ຊ່ວຍວຽກພໍ່ແມ່ເນາະ. ເອົາໄກ່ ເອົາໄດ້ເນາະກະ. ລຳຄານ ເຈົ້າກໍບໍ່ຍາລໍນອດໂຖ. ເຮືອນນ້ອງປາຊົງ ບໍ່ແມ່ນເຮືອນຂາຍເຄື່ອງຫັ້ນບໍ່? ຂາຍຂະໜົມເຂົ້າຕົ້ມບໍ່? ບໍ່ແມ່ນຕິ? ບໍ່ໄດ້ຂາຍຂະໜົມບໍ່? ເງິນນັ້ນຊື້ເຂົ້າຕໍ່ໜ້າ ເງິນ ມໃບຫັ້ນນະ. ຫ້າໃບ. ດວງໃຈໃຫຍ່ຫັ້ນນະ. ດວງໃຈໃຫຍ່. ເອີ. ເອົາຈະນອນເຈ້. ອັນນີ້ແມ່ນເຮືອນນ້ອງດວງໃຈ ແລ້ວກໍມີທາງຂຶ້ນໄປເຮືອນນ້ອງດວງໃຈນ້ອຍ ແລ້ວກໍເບື້ອງນີ້. ແມ່ນ. ເຫັນແລ້ວບັດນີ້. ຢູ່ຕໍ່ໜ້າ. ເອີ ມື້ໜ້າຈຶ່ງໄປຫຼິ້ນນຳ. ໂອ້ ອ້າຍໄປຫຼິ້ນຢູ່ເຮືອນນີ້ ພໍ່ແມ່ວ່າໃຫ້ບໍ່? ບໍ່. ເອີ ລູກເຂີຍມາແລ້ວເດີຊີ້ເນາະ ເຂົ້າໃຈຜິດນະ. ເອີ ເມື່ອກີ້ອ້າຍຖາມອັນນ້ອງປາຊົງວ່າ ເຮັດໄຮ່ນີ້ແຕ່ລະປີນີ້ໄດ້ເຂົ້າຫຼາຍບໍ່? ໄດ້ຈັກເປົາ? 30 40 ເປົາ. 30 40 ເປົາ. ກຸ້ມກິນຢູ່ບໍ່? ຮະ? ກຸ້ມກິນບໍ່? ແບບບໍ່ໄດ້ຊື້ເຂົ້າເພີ່ມບໍ່? ບໍ່ ບໍ່ໄດ້ຊື້. ກຸ້ມກິນຢູ່ເນາະ ປີໜຶ່ງເນາະ. ແມ່ນ. ປູກເຂົ້າໂພດແດ່ ເຂົ້າໂພດກໍຂາຍ ຂາຍບໍ່? ຂາຍ. ແຕ່ລະປີນີ້ຄືຊິໄດ້ຫຼາຍເນາະ ຈັກຮ້ອຍ ຮອດ 100 ລ້ານບໍ່? ບໍ່ ບໍ່ຮອດ. ບໍ່ຮອດ. ຢອງກໍໝົກໄດ້ເຕະເຊຊິເນາະ. ດອກເຂົາຈິບເຈຍດຽວກ່ອນນະ. ເອີ ມາຈ່ອຍເຈຍ. ເອີ ກູຫວະ ມາຈ່ອຍກໍເບລຊິເຈຍເລີຍ. ເອົາ ຕ້ອງຊິດູຫຼອກ. ກໍຊິຢູ່ຊິ ບໍ່ມີ ຕາກໍມື ຕາກໍມືປ່ອຍແລ້ວ ຕ້ອງກໍຢູ່ທາງເດີນີ້ຈ້າ. ນີ້ ໃຫ້ທີ່ຫຍອ 5 ລ້ານ 2 ປ່ອຍແລ້ວມວຍ 6 ລ້ານ. ນີ້ ເຄີຍກໍລະຫັດນີ້. ເອີເນາະ ອໍ ຊາຈີສຸດ. ເປັນຫຍັງຕິດຕາຊາຂອງບ້ານລະຊາ ນີ້ບໍ່ມີຊາຍຫຼືບໍ່? ຊາຍຈ້ະ. ເອີ ກໍຊາຍຈິໄລ່. ເປັນຫຍັງຫຼືເປົ່າແອ? ນ້ອງປາຈີຊື້ໄອໂຟນໃໝ່ເຫຼືອ? ໂທ້ ນ້ອງປາຈີນີ້ລວຍເລີຍເນາະ ມີເງິນຫຼາຍ ຊື້ໄອໂຟນ ໄອໂຟນ 11 ນະ. ຖ້າຕາຕາຢາກຈະກໍຕອນເຈົ້າເຂົາກໍເຈົ້າ ເອີ ກໍຈອຍ ລູກເຂຍກໍຂ້າໜູຫົວທີ່ນີ້ ຈະແທ້ລະດັບຕົວ ອັນນີ້ໜູມາໃສ່ກະໂປແກນະ. ເຮົາໂປແກ ມັນກໍຈໍໃຫຍ່ ຕື້ຈິງເຮົາແກນະ. ຖ່າຍກໍເວົ້າໄປນຳແຫຼະ ໂອ້ ນ້ອງພະຍົງ ເວົ້າພາສາລາວເດ້ ອ້າຍຊິລົງເຟສ. ເອີ ທຳຊື່ເນາະ ສວຍ ນ້ອງປາຈີວ່າ ມາເດີ ມາກິນເສຊວຍ. ເອີ ບໍ່ ເອີ ໃຜວ່າບໍ່ຮັກ ເອີ ປາຍົງບໍ່ນີ້ນັ້ນ ກິນກະຊວນ ກະຊວນ ສວຍໆ ເອີ ກິນສວຍໆ ກິນກະຊວນ ແລະ ກິນແອັດຊັງພ້ອມນະ. ມາເດີ ມາກິນກະ ມາກິນ ມາກິນກະຊວນເດີ ມາກິນກະຊວນ. ມີແຕ່ຄົນທີ່ຂີ້ໄລ່ເນາະ ມີແຕ່ຄົນງາມ ຢູ່ນາງຟ້ານີ້ ເອີ ມີແຕ່ຄົນງາມເບິດເດ້ ມີແຕ່ນາງຟ້າ. ເອົາມາ ດຽວ ເອີ ນ້ອງປາຈີ ປີນີ້ຈັກປີແລ້ວເກາະ? 16 16 ເອີ ອ້າຍກໍຈື່ໜ້ອຍໜຶ່ງຢູ່ເດ້ ເຮົາຖາມຫຼາຍຄົນລືມເດ້ນະ. ໂອ້ ໄດ້ໜ້າໂຊຄຸກທີ່ເທົ່າ. ກໍຕ້ອງມົວກໍຊິນະ. ເອີ ໃຜເອີຍລີເດ້ ເອີຍລີຍິ່ງງາມ. ໄປລອງ ເລີຍ ກໍສະອອດໃຫຍ່ 0.7 ຈະມວຍ ເອົາແທ້ບໍ່ ຫຼືແທ້ 0.7 0.7 ຈີກໍປູເບົາແຕ່ງຂອຍ ຄືປອດໄພວິທີແຕ່ງ ແຕ່ງຕາ. ເອົາ ຊິເອົາໃໝ່ແລ້ວເນາະ ຖ່າຍນຶກງາມໆເດີ ຖ່າຍນຶກແບບໜ້າຮັກເລີຍ. ໂອ້ຍ ປາຈີຄົນງາມ ປາຈີຄົນງາມ. ໂດຍ ນາງເອກຊ່ອງບ່າວນຶກຍັງສອງຄົນ ມີແຕ່ຕຸນກັບປາເຢງ. ຄືບໍ່ເຫັນອ້າຍຄິງຖ່າຍລົງເນາະ. ອ້າຍຄິງມີວຽກຫຼາຍ. ຄົນຕອນນັ້ນໄປຖ່າຍຢູ່ ຊື້ໜຶ່ງແຖມໜຶ່ງ ອັນນຶກເລີຍ ຊື້ໜຶ່ງແຖມໜຶ່ງເລີຍ. ໄປຖ່າຍຢູ່ປາກເກລືອ ຊື້ຫຍັງ ອັນນຶກໄລຟ໌ສົດຂາຍຜັກບົ້ງເມື່ອວານນີ້ ຊື້ໜຶ່ງແຖມໜຶ່ງເດີ ອ້າຍຊິແຈກລົດເດີ ແຈກລົດຈຸກ ລົດດາມເດ້ ແຈກເງິນເດ້ 1000 ກີບ ໃຫ້ລາວ 500 ກໍມີ. ແຖມແມ່ຄ້າອະ ແມ່ຄ້າມີມັນຕອງ. ເອົາ ນ້ອງຈະມາກໍຕາໃກ້ໄລເສຍແລ້ວ. ຕອນນັ້ນໄປຖ່າຍຢູ່ປາກເກລືອ ບໍ່ຖ່າຍແລ້ວນະ. ຢູ່ໃສ? ນ້ອງປາຊົງນີ້ ຄັນບໍ່ຟ້າວເອົາຜົວນີ້ ເອົາໄປເປັນດາລາໄດ້ເລີຍເດີ ຜູ້ສູງເດ້ເນາະ. ເອີ ໜ້າຄ້າຍໆຄືດາລາ ນີ້ ວ່າຢ່າຟ້າວເອົາຜົວເດີ ແຫມ ເປັນຫຍັງບໍ່ມີ ຫ້າມນ້ອງປາຊົງເອົາຜົວແລ້ວບັດນີ້. ເອີ ໜ້ານຶກພາໄປເປັນດາລາ. ແມ່ນ ບໍ່ ຄັນຄວາມຈິງນີ້ ຄັນ ຄັນນ້ອງບໍ່ຟ້າວ ໜ້າຈະເປັນໄດ້ຢູ່ກໍ ແຕ່ຕ້ອງສຶກສາຈັກເລັກຈັກໜ້ອຍນະ. ເອົາໄປເປັນນາງເອກ ນາງເອກຊ່ອງອ້າຍກໍໄດ້. ອີກບໍ່ດົນ ດວງໃຈກໍຊິໄປຫາເງິນ ປາຍົງກໍຊິໄປຫາເງິນ ນ້ອງປາຈີກໍຊິໄປຫາເງິນແລ້ວ ພັກແລງນີ້ ບໍ່ມີຜູ້ໃດໃຫ້ຖ່າຍແລ້ວ ຊິມາຖ່າຍນ້ອງອັນປາຊົງນະ. ປາຊົງກໍຊິໄປໄທ. ນ້ອງກໍຊິໄປໄທ. ອ້າວ ໄປຄົນລະທາງລະ. ເອົາ 15 ປີກໍໄປເຮັດວຽກໄດ້ນະ. ໄດ້ ໄດ້ນະ. ຊິໄປປີໃດ ເດືອນໃດ? ຮະ? ຊິໄປເດືອນໃດ? ຍັງບໍ່ຮູ້. ຍັງບໍ່ຮູ້ເທື່ອ. ອໍ ຍັງບໍ່ໄດ້ເຮັດພາສປອດເທື່ອຕິ? ຍັງ. ຍັງບໍ່ໄດ້ເຮັດເທື່ອ. ເອີ ຊັ້ນກໍອີກດົນຢູ່. ຊິໄດ້ມາຫຼິ້ນນຳນ້ອງປາຊົງແລ້ວ. ຕອນນີ້ຄືລຽບຮ້ອຍແລ້ວເນາະ. ນີ້ ຊອຍຜັກກາດ ຜັກບົ້ງ ຊອຍຮອດດອກ ລຽບຮ້ອຍແລ້ວ. ເບິ່ງເສສວນເຮົາສຸກແລ້ວບໍ່? ເບິ່ງ ຊໍລີ ເສສວນເຮົາສຸກແລ້ວບໍ່? ນ້ອງປາຍົງໄປສາກໂທລະສັບກັບນ້ອງປາຈີ. ປາດ ເຕັມໝໍ້ໃຫຍ່ທຸກຄົນ ຈັດໜັກຈັດເຕັມ. ວ້າວ ຜັກກັບສອງສາມຄຸ. ຜູ້ສາວນ້ອຍກໍກຳລັງນັ່ງຖ້າຢູ່ ນ້ອງດວງໃຈ. ເອີ ນ້ອງເຊຍມາໃໝ່. ນ້ອງຫຍັງກໍ ນ້ອງເຊຍນະ? ສະບາຍດີນ້ອງເຊຍ. ໂດຍ ເອົ້າ ບໍ່ເຫັນແຈ້ງດີ ຕ້ອງຢູ່ເບື້ອງນີ້ເນາະ. ໂອ້ ນາງເອກໃໝ່ເດ້ນີ້. ເອົາ ຫັນໜ້າມາໜ້ອຍໜຶ່ງດູ. ເອີ ເອົ້າ ນ້ອງຄືບໍ່ເຄີຍເຫັນນ້ອງຢູ່ບ້ານນີ້ເດ້? ຫາກະມາໄດ້ 2 ເດືອນ. ອໍ ຫາກະມາໄດ້ 2 ເດືອນ. ແມ່ນ. ອໍ ບ້ານຢູ່ໃສ? ເຮືອນຢູ່ໃສ? ຫຼວງພະບາງຫັ້ນແຫຼະ. ໂອ້ ຢູ່ຫຼວງພະບາງ. ແມ່ນ. ອໍ ແລ້ວມາຢູ່ນີ້. ໂດຍ. ຊື່ນ້ອງປາເຊຍບໍ? ຊື່ກາເຊຍ. ກາເຊຍ. ເອີ ນ້ອງກາເຊຍ. ເອີ ນ້ອງກາເຊຍຈັກປີແລ້ວ? 14. 14 ປີ. ເອີ ມີແຕ່ 14 15 16. ເອີ ນ້ອງກາເຊຍ. ມື້ນີ້ກິນເສສວນເດີ ນ້ອງກາເຊຍ. ນ້ອງປາຊົງກໍອົກຫັກຢູ່ນີ້. ໂອ້ ເຕັມແລ້ວ. ຮະ? ເອົາຂະໜົມຢູ່ເປ້ອ້າຍຍັງຢູ່ເດ້. ຫຶ? ເອົ້າ ປາຍົງ. ປາຍົງປຸງແນວໃດນະ? ປຸງໃສ່ໃດມັນເຕັມ. ບໍ່ປຸງບໍ່ໄດ້ ເອີ ທີນະ ເຮັດຈັ່ງໃດ? ເອີ ຕັກເອົາ ຕັກເອົາ. ໂອ້ ໃຈເດີ. ປາດໂທ້ ນ້ອງປາຈີລ້ຽງກະແລັມ. ຫຶ? ສຸກແລ້ວ ແຕ່ບໍ່ຮູ້ວ່າເຮັດແນວໃດ. ຄັນສຸກແລ້ວຕັກ ເຮົາກໍກິນ ນັ່ງກິນຖ້າກໍໄດ້. ປາຍົງ ຕັກແລ້ວກໍເຮົາກໍໄປນັ່ງກິນຖ້າຢູ່ນີ້ເລີຍ. ຮະ? ເອີ ເອົາຕັ້ງມາ ເອົາຕັ້ງມາເບິດ. ເອີ ກິນຢູ່ນອກນີ້ແຫຼະ ມັນແຈ້ງດີເດ້ເນາະ. ເອີ ເຫັນໜ້ານາງເອກເບິດທຸກຄົນ. ເອີ ເຫັນຊາວລີກ່ອນ. ບໍ່ໄດ້ໃຫ້ແປ້ງ. ນ້ອງປາຈີ ປາຍົງ. ອ້າວ ອອກມານອກແລ້ວບັດນີ້ເດີ. ກິນ ເຮົາຈະກິນຢູ່ນອກນີ້ເນາະ ມັນຈຶ່ງແຈ້ງດີເນາະ. ຮະ? ໃສ່ໄດ້ອັນນັ້ນນະ. ບໍ່ ຕັກເອົາຢູ່ຫັ້ນເລີຍກໍໄດ້. ໄດ້ບໍ່? ບໍ່ ຕັກເນາະ ໃສ່ຖ້ວຍແລ້ວກໍເອົາມາໃຫ້ມັນໜ້ອຍລົງກ່ອນ ຈຶ່ງປົງເນາະ. ໂອ້ ວ້າ ຮະ? ປາຊົງໄປຍັງ? ປາຊົງ ດຽວຂໍເຟສນ້ອງປາຊົງກ່ອນ. ເຟສບໍ່ ຫຼືວ່າ? ເອົາເຟສນ້ອງ ຮະ? ໃຊ້ເບີໄທ. ອໍ ໃຊ້ເບີໄທຢູ່. ນ້ອງເຄີຍໄປເຮັດວຽກຢູ່ໄທບໍ່? ບໍ່ແມ່ນຫາກໍມານະ. ເບີກັບພໍ່ແມ່ຢູ່ໄທເດ້. ອໍ ຂໍເຟສນ້ອງປາຊົງກ່ອນ. ຜູ້ໃດຢາກທັກຫຼິ້ນນຳນ້ອງປາຊົງທັກເດີເນາະ. ນ້ອງປາຊົງເຄີຍໄປເຮັດວຽກຢູ່ຈັງຫວັດຫຍັງເກາະ? ນ່ານ. ຈັງຫວັດນ່ານທຸກຄົນເນາະ ຈັງຫວັດນ່ານຂອງປະເທດໄທເດີເນາະ. ອັນນີ້ແມ່ນເຟສຂອງນ້ອງ. ໂອເຄ. ກິນແກລ້ມແລ້ວທ້ອງຮ້ອງຢູ່ພີ່ນ້ອງ. ນ້ອງປາເຊຍກໍເຮັດວຽກຢູ່ໄທ. ເຮັດວຽກຫຍັງ? ນ້ອງປາຊົງ ນ້ອງປາເຊຍຢູ່ ນ້ອງປາຊົງເນາະ ນ້ອງປາຊົງເຮັດວຽກຫຍັງ? ຮັບຈ້າງ. ນ້ອງຮັບຈ້າງເຮັດຫຍັງ ເຮັດໄຮ່ບໍ່? ປູກຜັກ. ແມ່ນບໍ່? ອໍ ແລ້ວລາຍເດືອນເທົ່າໃດ? ຫຼືວ່າເປັນມື້ ມື້ເທົ່າໃດ ຈັກຮ້ອຍ? 300. ກິນນອກບໍ່ ຫຼືວ່າກິນໃນ? ໃນ. ກິນໃນເນາະ. ແມ່ນ. ກິນນຳເຄີຍນຳເຂົາແມ່ນບໍ່? ແມ່ນ. 300 ໄປຢູ່ນຳພີ່ນ້ອງຄົນມົ້ງແມ່ນບໍ່? ປູກຜັກ ຍໍນຳເຂົານະ ຢູ່ນຳເຂົາ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍ. ຫາເງິນເມື່ອຍເນາະ. ເມື່ອຍ ແຕ່ຈຳເປັນເນາະ. ໄປຫາເງິນ ໄດ້ເງິນມາຊື້ລົດ ມາຂີ່ຫຼິ້ນ ຊື້ເຮືອນເນາະ. ແລ້ວນ້ອງເຄີຍໄປເຮັດວຽກຢູ່ໄທແມ່ນບໍ່? ແມ່ນ. ແລ້ວຊຸດກ່ອນນີ້ນ້ອງໄປ ລາວໄດ້ເງິນມາເທົ່າໃດ? ຈັກໝື່ນ ຈັກແສນ ຈັກບາດ? ໄດ້ ລາວຊື້ເຄື່ອງໝົດເລີຍ. ອໍ ຊື້ເຄື່ອງໝົດເລີຍ. ບໍ່ເຫຼືອມາຈັກຮ້ອຍຊ້ຳ. ໄປທາງໃດ ຈັງຫວັດນ່ານ? ໄປທາງນີ້ບໍ່ ຫຼືວ່າໄປທາງນັ້ນ? ທາງນີ້. ທາງນີ້ບໍ່? ໄປທາງອັນ ເມືອງເງິນ. ເມືອງເງິນບໍ່? ອໍ ໄປທາງເມືອງເງິນເນາະ. ຖ້າໄປຈັງຫວັດເລີຍ ໄປທາງນີ້ເນາະ ຈັງຫວັດເລີຍໄປທາງນີ້. ເມືອງເງິນແມ່ນບໍ່? ໃຫ້ນ້ອງໄປສົ່ງຍົກບໍ່? ທ້ອງໃຫ້ຫ້ອງ ໄດ້ເດ້. ນີ້ນຳບໍ່? ໄປນ້ອງ ມາ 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 ພີ່ນ້ອງ ມາກິນເສສວນນຳກັນເດີເນາະ. ນ້ອງປາຍົງກຳລັງຕັກເສສວນໃສ່ຖ້ວຍ ແລ້ວໄປກິນຢູ່ບ່ອນນີ້ເນາະ. ຈຶ່ງເຫັນແຈ້ງດີເດ້ ກິນຢູ່ໃນມັນຈະມືດພີ່ນ້ອງ. ຕອນນີ້ຟ້າມືດອຶມຄຶມຢູ່ເນາະ. ບາງບ່ອນກໍຍັງເຫັນອັນຟ້າຈາງປາງຢູ່ເນາະ. ແຕ່ບ່ອນອັນເມືອງພຽງ ຊື່ເມືອງພຽງ ຕົວເມືອງເມືອງພຽງເນາະ ຄືຊິມີຝົນຕົກໜັກພີ່ນ້ອງເນາະ. ເມື່ອກີ້ນີ້ກໍບອກນ້ອງຕາຕຸນແລ້ວ ນ້ອງຕາຕຸນວ່າປ່ຽນເຄື່ອງກ່ອນວ່າຊັ້ນ. ໂອ້ຍ ຮ້ອນເດ້ ລະວັງ ສໍຣີ. ຮະ? ມັນໄກໂພດ. ລາກໄປໄດ້ບໍ່? ໄດ້. ຮ້ອນເນາະ. ບັດນີ້ເອົາໄປຫຍັງ? ເອົາໃສ່ເດີ ເອົາໃສ່ເດີ. ສາມາດຊິລົມນຳນ້ອງປາຊົງເລື່ອງເຮັດວຽກ. ອ້າຍກໍຢາກໄປເຮັດວຽກຢູ່ໄທ. ເຮັດວຽກຢູ່ໄທນີ້ງາມເນາະ. ນີ້ນ້ອງໄປເຮັດວຽກຢູ່ໄທເດ້ ງາມແມ່ນບໍ່? ສູງອີກ. ພໍ່ຫຼືແມ່ເປັນຄົນສູງ? ນ້ອງໄດ້ເຊື່ອໃຜ? ເຊື່ອແມ່ບໍ່ ຫຼືວ່າເຊື່ອພໍ່? ເຊື່ອພໍ່. ພໍ່ນະ ພໍ່ສູງ. ມາ ດວງໃຈເດ້ ນ້ອງກາເຊຍເດ້ ນ້ອງກາເຊຍ ມາ ກາເຊຍມາ. ຈະມຸກກົວ ແປວ່າຫຍັງ? ບໍ່ມີນ້ຳ. ບໍ່ມີນ້ຳ. ຈະມຸກກົວ ຈະມຸກກົວ. ບໍ່ມີນ້ຳກໍຈະມົວ ຈະມົວເດ້. ແມ່ນເນາະ. ຈະມຸກກົວລາວ. ນາງຟ້າທັງໝົດເດ້ມື້ນີ້ນະ ເຫັນບໍ່? ພໍ່ປາຍົງເຈັບທ້ອງກິນໄດ້ຢູ່ບໍ່? ໃຫ້ຈົ່ງໄວ້ແລ້ວ ເຈັບທ້ອງກ່ອນ. ຈົ່ງສ່ຽວນີ້ ນັ່ງໄປ ກົດກັນຢູ່ນີ້ ຮ້ອນບໍ່ຮ້ອນເນາະ? ຮ້ອນບໍ່ຮ້ອນ ກົດກັນ. ເອົາ ຊິເຕັ້ນກ່ອນນະ. ນັ່ງນະ ນ້ອງປາຊົມ ມາ ມາ ມານັ່ງ ມານັ່ງໃຫ້ເບິ່ງວ່າມຸມໃດມັນຊິງາມນະ ຊິຖ່າຍໃຫ້ເບິ່ງ. ທີ່ນອກນີ້ມັນເປັນພາບແຈ້ງດີນະ. ນີ້ໄປຍິງ ໄປຍິງກໍວ່າເຮັດກິນໃຫ້ອ້າຍ ພີ່ນ້ອງເນາະ. ບໍ່ແນ່ໃຈວ່ານ້ອງປາຍິງຊິມາບໍ່ເນາະ. ຄືນ້ອງປາຕຸ້ນກຳລັງປ່ຽນເຄື່ອງ ແລ້ວກໍບໍ່ມາຊ້ຳ ສອງສາວນີ້. ມັນເປັນຖ້ວຍເລັກເດ້ນະ ຮ້ອນເລີຍ. ຕັກເລີຍ ຕັກເຂົ້າໄປເລີຍ. ເປັນຂະໜົມ ຂອງກິນ. ຊີມມືຂອງໄອ້ນີ້ດູ. ເອົາເຂົ້າ 多拆了。我到底该片我好干。对对对。 ບໍ່ໄດ້ຢາກເຂົ້າຫຼາຍເນາະ. ໂອ້ ໃຈຊິຫຼຸດເນາະ. ມາ ມາ ມາລອງຈັບຖ້ວຍເບິ່ງດູ. ຍັງບໍ່ໄດ້ ບໍ່ໄດ້. ເສດຖະກິດເຮົາຕົກຕ່ຳ ເຮົາກໍເລີຍບໍ່ມີເຕັນ ເລີຍໃສ່ອັນຜາຍ່າງມາມຸງອັນນີ້ທຸກຄົນ. ໜຶ່ງ ສອງ ສາມ ສີ່ ຫ້າ ນ້ອງອາປົງກິນຢູ່ເນີເນາະ. ເອີ ເອົາຝາໝໍ້ປົກໄວ້ໜ້ອຍ. ປາຈີ ເອົາອັນຝາໝໍ້ເອລິກປົກ. ມີແຕ່ຜູ້ສາວງາມໆເບິດ. ປາຈີເຮັດຫຍັງ? ໃຫ້ນ້ອງປາຈີນັ່ງນີ້ ປາຍົກນັ່ງນີ້. ເອົາລອງຊີມ ຊີມມືຂອງນ້ອງປາຊົງດູ ແຊບບໍ່? ງົງຢູ່ນີ້ ງົງບໍ່? ຊີມມືຂອງນ້ອງຜູ້ໃດນີ້? ດຽວໆ ຊິຖາມນ້ອງປາຊົງນີ້ ຮູ້ບໍ່? ຊີມມືຂອງຜູ້ໃດ? ຝີມື ເອີ ພາສາໄທມັນຝີມື. ຈ້າເນາະ. ຜູ້ໃດເຮັດຫັ້ນນະ? ຜູ້ໃດເຮັດ? ເອົາກິນລອງດູ ລອງກິນເບິ່ງດູ ແຊບບໍ່? ເປັນໄປກະຕຸ້ນກັບໄອ້ປາເຢັງ ເອົາໄປນັ່ງ ນັ່ງໄປນັ່ງ ເອົາຕັ້ງໄປນັ່ງຕົງກັນນີ້. ດຽວໃຫ້ນ້ອງອັນນີ້ ນ້ອງປາເຊຍ ອ້າຍນ້ອງກາເຊຍມານັ່ງ. ໂອ້ຍ ຍັງກ່ຽວ ບໍ່ຢູ່ພີ້ລະປະໂຫຍດ. ໂອ້ຍ ຍັງເນາະ. ດຽວອ້າຍຊິຖ່າຍຮູບເບິ່ງໜຶ່ງກ່ອນ ຫຍັບຢູ່ມໍ່ໆກັນກ່ອນ. ເອລີກໍຫຍັບໄປຢູ່ມໍ່ໆ ຫຍັບ ເອີ ຫຍັບຕິດກັນກ່ອນ ແລ້ວມັນຈຶ່ງຄ່ອຍ ອ້າຍຊິຖ່າຍຮູບກ່ອນຊີ້ນະ. ເຮັດໄດ້ກໍໄດ້ ເອີ ເຮັດອັນນີ້ກໍໄດ້ກ່ອນ. ເອີ ອ້າວ ໜຶ່ງ ສອງ ໜຶ່ງ ສອງ ສາມ. ເຮັດຫຼາຍໆທ່າໂລດ ດຽວອ້າຍຊິແຄປເອົາເດີ. ເອົາ ເຮັດທ່າໃດກໍໄດ້ ເຮັດໄປເລີຍ ຊິຖ່າຍລັວໆເດີ. ເອົາ ເຮັດໄປເລີຍ. ໜ້າຮັກເບິດ ໂສດເບິດທຸກຄົນເດີເນາະ. ໂສດເບິດທຸກຄົນເດີ ສາວລີກໍໂສດ. ໄດ້ແລ້ວ ໂສດແຕ່ຈີບບໍ່ໄດ້. ຍັງເອື້ອຍປາເຢັງກັບເອື້ອຍຕາຕຸ້ນນີ້ຄືຊິບໍ່ມາເລີຍຕິ. ໂອ້ ນຳສອງສາມເທື່ອພຸ້ນຕິ. ເອີ ເອີ ກິນເຂົ້າອີ່ມແລ້ວກໍໄປເຮັດວຽກແລ້ວເຮົານະ ໄປເສຍຫຍ້າໄຮ່ ໄປຂຸດມັນແກ້ວ ຂຸດມັນຕົ້ນ. ນ້ອງປາຊົງ ນ້ອງປາຊົງມາໄດ້ຈັກມື້ແລ້ວ? ມາແຕ່ໄທນະ? ມາມື້ວານ. ຮະ? ຫາມາມື້ວານ. ຫາມາມື້ວານ. ແມ່ນ. ອໍ. ໂອ້. ນ້ອງປາຊົງກໍມີພາສປອດຕ່າງຫາກບໍ່? ປຶ້ມອັນມີແຕ່ພໍ່ແມ່. ແມ່ນ. ອໍ ນ້ອງມີແຕ່ເຮັດເປັນໃບບໍ່? ມີແຕ່ຫຍັງ? ຢູ່ນຳພໍ່ແມ່ບໍ່? ໜັງສືຜ່ານແດນນະ ຮູ້ບໍ່? ອັນປຶ້ມອັນນ້ອຍໆດຳໆຫັ້ນນະ ຂອງນ້ອງກໍມີຕິ? ບໍ່. ມີແຕ່ພໍ່ແມ່. ແມ່ນ. ອໍ ແລ້ວນ້ອງຢູ່ ມັນຈະຢູ່ນຳພໍ່ແມ່ແລ້ວຕິ? ກໍຈະເຮັດລວມກັນ. ກໍຈະ ກໍບໍ່ກ້າ. ບໍ່ກ້າ. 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 ເອົາ ກິນ ກິນ ກິນ. ບໍ່ເອີ້ນ FC ກິນນຳບໍ່? ເອົ້າ ລືມເອີ້ນ FC ກິນນຳເດ້ ປາຍົງ. ເອົາໄປ ນ້ອງປາຊົງເອີ້ນ FC ກິນນຳເດ້. ເອົາ ລອງເອີ້ນ FC ກິນນຳດູ. ດວງໃຈ ນ້ອງປາຊົງ. ດວງໃຈບໍ່? ບໍ່ ບໍ່ ປະ ຈັບໄວ້ຫັ້ນແຫຼະ. ໄວ້ຫັ້ນກໍມັນກໍໄດ້ຍິນໝົດ. ເອີ ເວົ້າແຮງໆ. ມາເດີ FC ກິນເສຊວນນຳກັນເດີ. ມາເດີ FC ມາກິນເສຊວນນຳກັນເດີ. ໂດຍ. ກິນ ກິນ. ເອົາແຕ່ແມ່ໆເດີນະ. ອາຈິຈິມົວ. ເອົາ ກິນ ກິນ. ແຕ່ລະຄົນມີແຕ່ຜູ້ຈົບຜູ້ງາມເບິດພີ່ນ້ອງເນາະ. ຜູ້ງາມເບິດ. ນາງເອກຊ່ອງບໍ່ນຶກເນາະ ສາວລີກໍງາມ. ເອົາໂປ່ງກິນຢູ່ນະບໍ່? ອ້າຍນີ້ອາຄາແຮງນີ້ ຊົງອ້າຍຊິຂາດແມ່ນບໍ່? ຍິບ. ມັນໝໍນະ. ເອີ ມາເດີທຸກຄົນເດີ ມາກິນເສຊວນນຳກັນເດີເນາະ ແຊບໆເນາະ ສີມືຂອງເຈລີເນາະ. ເອີ ຍັງນ້ອງຕາຕຸນກັບນ້ອງປາເຢງເນາະ. ເມື່ອກີ້ນີ້ບ່າວດຶກກໍໄດ້ໂທຫານ້ອງປາເຢງແລ້ວ ນ້ອງປາເຢງວ່າເຮັດກິນໃຫ້ແມ່ ແລ້ວກໍໃຫ້ອ້າຍແດ່ວ່າຊັ້ນເນາະ ອ້າຍມາຢາມແມ່ເນາະ. ສ່ວນນ້ອງຕາຕຸນແມ່ນວ່າກຳລັງປ່ຽນເຄື່ອງຢູ່ວ່າຊັ້ນເນາະ ກຳລັງແຕ່ງໜ້າແຕ່ງຕາ. ເອີ ແຕ່ວ່າຖ້ານ້ອງປາເຢງບໍ່ມານີ້ ນ້ອງຕາຕຸນກໍອາດຈະບໍ່ມາເນາະ ເພາະວ່າເຂົາເຈົ້າຕິດກັນຫັ້ນນະ. ເອີ ເປັນໝູ່ເປັນເພື່ອນກັນເນາະ ກໍຄືນ້ອງດວງໃຈກັບນ້ອງປາຍົງເນາະ. ສົມມຸດນ້ອງປາຍົງບໍ່ໄປ ນ້ອງດວງໃຈກໍບໍ່ໄປຫັ້ນນະເນາະ ຂີ້ອາຍຫັ້ນນະ. ເອີ ແຕ່ເຮົາກໍກິນຖ້າກ່ອນເນາະ. ເຮົາກໍຢາກເຂົ້າເດ້ ກໍເລີຍກິນກ່ອນ. ໂອເຄ ສະບາຍດີນ້ອງຕາຕຸນ. ໂດຍ ອ້າວ ຍັງນ້ອງປາເຢງເນາະ. ເອີ ນາງເອກຊ່ອງບ່າວດຶກມາຄົບໜ້າຄົບຕາແລ້ວເດີ. ເອີ ມີທັງຜູ້ເກົ່າແລະຜູ້ໃໝ່. ເອົາ ກິນ ກິນ. ໝໍຍັງເດີ ກິນໂລດ ໝໍຍັງ. ຮະ? ອາກາດຮ້ອນໆຈັກໜ້ອຍເດີ. ບໍ່ກ້າບໍ່ ປາຍົງ? ບໍ່ກ້າແປວ່າແຊບບໍ່? ແມ່ນບໍ່? ໂອ້ຍ ຍັງຜູ້ໜຶ່ງເນາະຕອນນີ້. ໂອ້ຍ ຍັງສອງຄົນເນາະ ນ້ອງຫຼ້າເນາະ. ເສຍດາຍ ເອີ ເສຍດາຍນ້ອງຫຼ້າ ນ້ອງຫຼ້າໄປຮັບຈ້າງ. ມື້ວານວ່າບໍ່ໄປແຕ່ຄື ນ້ອງຕາຕຸນ ຕາຕຸນກໍຢູ່ ມ.7 ເນາະ. ຍັງບໍ່ທັນເສັງ ກະເສັງອາທິດໜ້າບໍ່? ວັນທີຫຍັງ? ວັນທີ 17. 17 ເດືອນ 6 ເດືອນມິຖຸນາບໍ່? ເອີ ເສັງໄດ້ທີ 1 ເດີ ທີ 1 ຂອງເມືອງເດີ. ໂອ້ ບໍ່ໄດ້. ໂອ້ຍ ນັກຮຽນຄືຊິຫຼາຍເນາະ ປະມານ 400-500-600 ເນາະ. ມີຫຼາຍ ມຊ ເດ້ເນາະ ມຊ ໜອງປຸຍ ມິດປະຊາ ມຊ ນາແວນ ມຊ ຄິວແຄມ ມຊ ເມືອງພຽງ ມຊ ຢູ່ໃສແດ່? ມີຈັກໂຮງຮຽນນະ ມ.7 ນະ? ປະມານແປດ. ແປດ ເປັນໂຮງຮຽນບໍ່ນະ? ອໍ ແມ່ນຮອດ 1000 ຄົນພຸ້ນບໍ່ ນັກຮຽນ? ຮອດພັນເນາະ 400-500. ອໍ ເມື່ອວານນີ້ມີງານດອງພີ່ນ້ອງເນາະ ແມ່ນບໍ່? ງານດອງ ຫຼືວ່າງານຂໍ ງານຫຍັງ? ເພິ່ນມົງແລ້ວເຂົ້າກັນແລ້ວສູ່ຂວັນ ສູ່ຂວັນຊື່ ຍັງບໍ່ໄດ້ແຕ່ງນ້ອງໃຫຍ່ໃຊ່ບໍ່? ມື້ອື່ນບໍ່? ອໍ ມື້ອື່ນນີ້ເມົາແທ້ໆເນາະ ນ້ອງສາວເຕັ້ນ ມື້ອື່ນເມົາແທ້ໆເນາະ. ເມື່ອວານນີ້ເມົາບໍ່? ບໍ່ເມົາເນາະ ສະບາຍໆເນາະ. ເອົາ ກິນ ກິນ. ໃຫ້ນ້ອງບລັອກ ຊິໃຫ້ນ້ອງບລັອກ FC ບໍ່ຮູ້ນຳເວົ້າພາສາລາວເດີ FC ເອົາ ນ້ອງ ຜູ້ໃດເວົ້າພາສາມົ້ງລາວປັບໃໝເດີ 1000 ກີບເດີ. ເອົາ ລົມກັນກໍເວົ້າເປັນພາສາລາວ ເປັນບໍ່? ໄດ້ບໍ່? ໃຫ້ເວົ້າພາສາລາວແລ້ວມິດທີ່ນີ້ແລ້ວ. ເອົາ ກິນເດີ ກິນເຕັມທີ່ເລີຍມື້ນີ້ເດີ. ໂອ້ ຍັງເຕັມໝໍ້ເລີຍ. ຢູ່ນອກກໍຍັງຢູ່ ເຮັດຕື່ມອີກສີ່ໝໍ້. ແຕ່ເສຍດາຍເອື້ອຍຫຼ້າກໍບໍ່ຢູ່ຊ້ຳ ນ້ອງຫຼ້າ ປ້າເຢງກໍເຮັດກິນໃຫ້ແມ່ໃຫ້ອ້າຍວ່າຊັ້ນ. ອ້າຍປ້າເຢງມາບໍ່? ແມ່ນ. ອ້າຍຜູ້ໃດ? ຜູ້ກາງບໍ່? ຫຼືວ່າອາຍາ? ບໍ່ແມ່ນອາຍາ ບໍ່ແມ່ນອາຍາ ຜູ້ກາງ ຜູ້ຫຼ້າ ແມ່ນ ຜູ້ກາງ ສາຍຫຼ້າ ຜູ້ກາງບໍ່? ອ້າຍມັນຍັງວ່າໄດ້ຍິນນ້ອງປ້າເຢງເວົ້າຢູ່. ອ່ະ ກິນ ຕາຕຸນ ປາກາ ປາກາ. ອ້າຍອັນຮູ້ພາສາມົ້ງໝົດແລ້ວເດ້. ຜູ້ບ່າວນ້ອຍນີ້ນອນເຊີຍ ບ່າວຫຼືຜູ້ສາວ? ຜູ້ສາວເນາະ. ປາດເທີ ອົບອຸ່ນແຮງເນາະ ເຫັນພາບນີ້ເນາະ ເປັນພາບທີ່ ເອົ້າ ເອລີມາລັກກິນຢູ່ນີ້ທຸກຄົນ. ຢູ່ຕິດກັນນະ ມັນຮ້ອນເນາະ. ກິນເລີຍ ຄັກໆໆ. ໂອ້ຍ ມື້ນີ້ດີໃຈແຮງເນາະ ນາງເອກມາໝົດທຸກຄົນເນາະ. ໂອ້ FC ກໍດີໃຈ ບ່າວນຶກກໍດີໃຈແລ້ວບັດນີ້. ຄລິບນີ້ເປັນຄລິບພິເສດເລີຍ ພິເສດ ພິເສດແທ້ໆນີ້ລະ. ຕາຕຸນນີ້ຈົບ ມ.7 ຊິໄປຮຽນຕໍ່ບໍ່? ຢາກຮຽນຢູ່. ຮຽນຫຍັງ? ພາສາຈີນບໍ່? ພາສາຈີນ. ຮຽນຢູ່ລາວບໍ່ ຫຼືວ່າໄປຈີນ? ຢູ່ລາວ. ຢູ່ລາວບໍ່? ບໍ່ໄດ້ໄປນຳນ້ອງປ້າເຢງເນີ? ບໍ່ໄດ້ໄປ. ບໍ່ໄດ້ໄປບໍ່? ຖ້າສົມມຸດທຶນເຮົານີ້ມັນແພງບໍ່? ຄືຕົວເລກອີ່ຫຍັງ? ບໍ່ຮູ້ຄືກັນ ໜ້າຈະແພງ. ແພງ. ມາຍົງເດ ຈົບ ມ.4 ແລ້ວໄປຮຽນພາສາຈີນບໍ່? ຮຽນຕໍ່ຈົບ ມ.7 ເນາະ. ສ່ວນນ້ອງກາເຊຍໄດ້ເຂົ້າຮຽນຢູ່ບໍ່? ບໍ່. ບໍ່ເຂົ້າແລ້ວ. ຈົບ ມ.ຫຍັງ? ມ.1. ມ.1. ເກັ່ງເນາະ. ນ້ອງໄປຊົງມັນຈົບ ມ.3 ເນາະ. ຈົບ ມ.3 ແລ້ວກໍໄປຮຽນຢູ່ໄທຕໍ່ ແມ່ນບໍ່? ໄປຮຽນຢູ່ໄທ. ໄປຫາເງິນໂອເນາະ. ມ່ວນແນວໜຶ່ງ. ໄປຖ່າຍຄລິບນີ້ເຂີນບໍ່ ອາຍບໍ່? ກິນ ສ່ວນຫຼາຍມີຜູ້ບ່າວຝັ່ງໄທມາເບິ່ງ. ຝັ່ງໄທ 80 90 ເປີເຊັນ. ຜູ້ບ່າວລາວນີ້ມີຢູ່ສ່ວນນ້ອຍ ປະມານ 10 ເປີເຊັນ 15 ຫຼື 20. ເປັນພາບທີ່ສວຍງາມແຮງ. ອີກບໍ່ດົນນ້ອງໆເພິ່ນກໍຊິໄປຄົນລະທາງແລ້ວ ໄປຫາເງິນ ເພິ່ນກໍໄປຮຽນຕໍ່. ໄປເພິ່ນຮຽນພາສາຈີນຢູ່ຮາງເທົາບໍ່? ບໍ່ໄດ້ຮຽນຢູ່ຮາງເທົາຕິ. ຮຽນຢູ່ໃສ? ຢູ່ພະບາງ. ລົງໄປ ວຽງ. ວຽງ ວຽງ. ເອກຄັ້ງແລກ ຕໍ່ໄປກໍຊິຖ່າຍນ້ອງກາເຊຍແຫຼະ. ນ້ອງກາເຊຍກັບນ້ອງປາຊົງ. ນ້ອງປາຊົງກໍຊິໄປໄທແລ້ວເນາະ. ນ້ອງປາຍົງກໍຊິໄປເຮັດວຽກຢູ່ຫຼວງພະບາງບໍ່? ບໍ່ແນ່ໃຈເທື່ອ. ນ້ອງໃຈກໍຊິໄປ ໄປກັນຫາເງິນ. ນ້ອງປາຈີກໍຊິໄປ. ນ້ອງປາຈີເຮັດ ວຽກຢູ່ວຽງແມ່ນບໍ່? ຊິໄປເຮັດວຽກຢູ່ວຽງ. ມີ FC ຄົນໜຶ່ງ ຄົນລາວ ເຂົາວ່າຊິໄປອຸດໜູນນ້ອງນະ ຄັນນ້ອງຂາຍຂອງເຄື່ອງອີ່ຫຍັງຢູ່ວຽງນະ. ແລ້ວເຂົາຖາມວ່າຢູ່ຮ້ານອາຫານຫຍັງຫັ້ນນະ ຮູ້ບໍ່? ຫຼືວ່າຍັງບໍ່ທັນຮູ້ເທື່ອ? ຢູ່ບ້ານຫຍັງ ເມືອງຫຍັງ? ສັງທອງ ສີໂຄດຕະບອງ. ບໍ່ຈື່ເນາະ. FC ຄົນລາວນີ້ ເຂົາຄອມເມັນອັນຄລິບເມື່ອວານ ເຂົາວ່າເຂົາຊິເຮັດຢູ່ໃສ? ເຂົາຊິເຮັດວຽກຢູ່ນະຄອນຫຼວງວຽງຈັນ ຢູ່ໃກ້ໆປະຕູໄຊທຸກຄົນເນາະ. ເຂົາໂດດມາຮູ້ໃນຕະເນາະ ໂຕນາງ. ອໍ ຍັງບໍ່ຫຼາຍເດ້ ກິນໃຫ້ໝົດ ກິນໃຫ້ໝົດ ບໍ່ໝົດບໍ່ກັບເດ້ ບໍ່ເມົາບໍ່ກັບ ເຮົາກິນເບຍນະ ບໍ່ເມົາບໍ່ກັບ. ໃຫ້ນ້ອງດວງໃຈຊ້ຳເດີ ຊ້ຳໝົດເດີ. ເອີຍ ຍັງຢູ່ໝໍ້ ເປັນໝໍ້ ນ້ອງປາເຢັນກໍບໍ່ມາຊ້ຳ. ເອົາ ສູ້ໆເດີ ດວງໃຈ ສູ້ໆເດີ ໃຫ້ກຳລັງໃຈນ້ອງດວງໃຈແດ່ ໃຫ້ກຳລັງໃຈນ້ອງດວງໃຈກິນແດ່. ສູ້ໆເດີ ນ້ອງໃຈເດີ. ໃຊ່ ຖ້າເຖິງໄດ້. ແຕ່ລະຄົນພາກັນກິນເສສວນອີ່ມໝົດແລ້ວ. ອ້ອມມຶງໄປກ່ອນອີ. ຜູ້ສາວໄທອີ່ມແລ້ວບໍ່? ສາວໄທອີ່ມແລ້ວບໍ່? ຍັງ. ບໍ່ ຜູ້ສາວໄທນະ. ອີ່ມແລ້ວ. ນ້ອງປາຊົງເດ້ ສາວໄທບໍ່ເນາະ ໄປຫາເງິນຢູ່ໄທເດ້ ເປັນຜູ້ສາວໄທບໍ່? ເປັນຫຍັງ ນ້ອງປາຈີເປັນຫຍັງ? ເປັນຫຍັງ? ອົກຫັກ ໄຫ້? ມີລູກ. ມີລູກ 5 ເດືອນ. ນ້ອງປາຈີດມີລູກແລ້ວ. ຖືພາແລ້ວນະ. ຮະ? ເອີ ກິນຫຼາຍພຸ້ນເດີ. ເອີ ຄິດວ່າທ້ອງແລ້ວເນາະ ຄິດວ່າຖືພາແລ້ວເນາະ. ເອີຍຕາຕຸນ ເອີຍຕາຕຸນເປັນ ບໍ່ແມ່ນ ເອີຍລີ ເອີຍລີເປັນແມ່. ອັນນີ້ລູກສາວກົກ. ຕໍ່ມາແລ້ວກະນ້ອງປາຈີດເນາະ ຕໍ່ມາແລ້ວກະນ້ອງດວງໃຈ ແລ້ວກະນ້ອງປາຊົງ. ປາຊົງກ່ອນ. ເອີ ປາຊົງກັບນ້ອງອັນດວງໃຈນີ້ເກີດນຳກັນ ຝາແຝດ. ເອີ 15 ປີຄືກັນເດ້. ນ້ອງກາເຊຍກໍ 15 ບໍ່? 14 ນ້ອງກາເຊຍ 14 ເນາະ. ນ້ອງກາເຊຍ 14 ນ້ອງກາເຊຍແມ່ນຜູ້ສາວຫຼວງພະບາງເນາະ. ເອີ ຫາກໍອົບພະຍົບມາບໍ່? ຍ້າຍມາຈາກອັນນັ້ນ ຫຼວງພະບາງມາຢູ່ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ເອີ ເປັນຫຍັງຄືບໍ່ຢູ່ຫຼວງພະບາງ? ນ້ອງກາເຊຍ ເປັນຫຍັງຄືບໍ່ຢູ່ຫຼວງພະບາງ? ບໍ່ມີບ່ອນເຮັດ. ເອີ ມາຢູ່ນຳພໍ່ນີ້ບໍ່ ຫຼືຈັ່ງໃດ? ເມຍ ເອີຍ ແມ່ຢູ່ຫຼວງພະບາງ ແລ້ວມາເອົາພໍ່ຢູ່ນີ້. ເອົາ ກໍແມ່ຢູ່ ແມ່ນບໍ່? ຢູ່ຫຼວງພະບາງ. ເອີ ອັນນີ້ ແນວໃດ? ຮະ? ແມ່ນບໍ່ ອ້າຍບ່າວນະ? ແມ່ນບໍ່ ປາຍົງ? ແມ່ນ. ແມ່ຢູ່ຫຼວງພະບາງ. ໂດຍ. ພໍ່ຢູ່ບ້ານກິວແຄມນີ້. ພວກເຮົາເມຍນ້ອຍ. ເຮົາເວົ້າພາສາມົ້ງໃຫ້ເອື້ອຍຕາຕຸນແປໃຫ້ກໍໄດ້. ແນວໃດຕາຕຸນ? ແບບວ່າພໍ່ແມ່ເຂົາປະກັນ ແລ້ວກະພໍ່ເອົາເມຍໃໝ່ຢູ່ອັນບ້ານນ້ອງນີ້. ເມື່ອກີ້ຄິດວ່າມັນແມ່ຢູ່ພຸ້ນ ແລ້ວມາເອົາພໍ່ຢູ່ນີ້ ແມ່ນເນາະ? ເອີ ພໍ່ຢູ່ຫຼວງພະບາງ ແລ້ວມາເອົາເມຍນ້ອຍຢູ່ບ້ານກິວແຄມນີ້. ອໍ ແມ່ນບໍ່? ແມ່ນ. ແມ່ນເນາະ. ເອີ. ຢູ່ນຳພໍ່ເນາະ. ແລ້ວແມ່ນ້ອງນີ້ ແມ່ນ້ອງແທ້ໆເດ້ ໄປເອົາພໍ່ໃໝ່ບໍ່? ບໍ່ເອົາເທື່ອ ຍັງຢູ່ຫຼວງພະບາງ. ແລ້ວນ້ອງກາເຊຍຄືບໍ່ຢູ່ນຳແມ່? ບໍ່ຢາກຢູ່ ຢູ່ນຳພໍ່ ພໍ່ດີກວ່າແມ່ບໍ່ ຫຼືຈັ່ງໃດ? ຄືກັນແຫຼະ. ຄືກັນ. ບໍ່ແມ່ນແມ່ຮ້າຍດ່າ? ບໍ່ແມ່ນ. ຫຼາຍແລ້ວບໍ່ຢາກຢູ່ນຳແມ່ ບໍ່ແມ່ນເນາະ. ນ້ອງກໍທ່ຽວໄປທ່ຽວມາຢູ່ຕິ? ອີກບໍ່ດົນນ້ອງໆເພິ່ນກໍ ບາງຄົນກໍໄປຮຽນ ບາງຄົນກໍໄປຫາເງິນແລ້ວໄດ໋ເນາະ. ບ່າວນຶກກໍຊິບໍ່ໄດ້ມາຖ່າຍແລ້ວ ໄປແຕ່ທາງຫ້ວຍສະແງມແຫຼະ. ດວງໃຈສູ້ໆເດີ. ກຳລັງເລັມກະດູກຂາໄກ່ ຕີນໄກ່ຢູ່. ເອລີເດ້ ເອລີສູ້ໆເດີ. ເອລີຢາກຫຼັບ ສູ້ໆເດີ. ໂອເຄ ຕອນນີ້ເຮົາກະຖ່າຍຮູບຖ່າຍຄລິບຫຼິ້ນເນາະ ຄລິບສັ້ນທຸກຄົນເນາະ ກະແລ້ວແລ້ວເນາະ. ນ້ອງຕາຕຸນກະຊິຟ້າວກັບໄປຫາຜູ້ບ່າວແລ້ວ ບໍ່ແມ່ນ ກັບໄປເບິ່ງແມ່ເຖົ້າເນາະ. ດຽວບ່າວນຶກຂໍປິດຄລິບໄວ້ສ່ຳນີ້ກ່ອນເນາະ. ຂອບໃຈຂອບຄຸນຜູ້ສາວໝົດທຸກຄົນເດີ. ນ້ອງໃສ່ ນ້ອງກາເຊຍ ມາໝົດແລ້ວບໍ່? ນ້ອງປາຊົງ ນ້ອງດວງໃຈ ນ້ອງຕາຕຸນ ນ້ອງກາເຊຍ ນ້ອງປາຍົງ ນ້ອງປາຈິດ ເອີ້ນປາຈີກໍໄດ້ເນາະ. ໂອເຄ ຂອບໃຈຂອບຄຸນ FC ເບິດທຸກຄົນເດີ ທີ່ເຂົ້າມາຕິດຕາມຮັບຊົມຄລິບບ່າວນຶກແຕ່ຕົ້ນຈົນຈົບເນາະ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງເນາະ. ໂອເຄ ບາຍບາຍ ເຈີກັນໃນຄລິບຕໍ່ໄປ. ບາຍບາຍ ບາຍບາຍ ບາຍຢູ່ນີ້ຮອດຄ່ຳພຸ້ນເນາະ. ໂອເຄ.